ການມື້ນີ້ ລີນປູມອອກມາເຕັມທີ່ ບັດນີ້ບໍ່ຮູ້ວ່າເປັນຈັ່ງໃດເນາະ ສົກຂາດບໍ່ ຫຼືວ່າແນວໃດກໍບໍ່ຮູ້ພີ່ນ້ອງເອີຍ. ອັນນີ້ກະຂາດເບິດ ອັນນີ້ກະອຸປະສັກມາເຕັມພີ່ນ້ອງເອີຍ. ບໍ່ຮູ້ວ່າຊິເບິດເທົ່າໃດ ແປ້ງລົດນີ້ກະແຕກໝົດພີ່ນ້ອງເອີຍ. ຈະໄດ້ຊິໄດ້ໄປຖ່າຍຄລິບມື້ນີ້ ເບິດເລີຍພີ່ນ້ອງເອີຍ. ງົບຊິແປງກໍບໍ່ມີ ບັດນີ້ຈະໄດ້ຊິໄດ້ໄປຫານ້ອງໆເພິ່ນ. ເປີດພາບມາມື້ນີ້ພີ່ນ້ອງເອີຍ ກະຍັງຢູ່ທີ່ເຮືອນທີ່ຊານເດີພີ່ນ້ອງເດີ ມື້ນີ້ເດີ ບໍ່ທັນໄດ້ອອກໄປຫາທາງນ້ອງໆເພິ່ນເທື່ອເນາະ ທາງນ້ອງພິນ ຫຼືວ່ານ້ອງຈັນທະນາພີ່ນ້ອງເອີຍ. ວ່າຢາກໄປອັບເດດຫ້ອງນ້ຳນ້ອງຈັນທະນາເພິ່ນ ວ່າຊ່າງເພິ່ນຮອດຂັ້ນໃດແລ້ວເນາະມື້ນີ້. ແຕ່ກະວ່າໄປບໍ່ໄດ້ພີ່ນ້ອງເອີຍ ເພາະວ່າມື້ນີ້ມີອຸປະສັກເກີດຂຶ້ນ. ເວົ້າມາແລ້ວກະເມື່ອຍໃຈພີ່ນ້ອງເອີຍ ເພາະວ່າທິດໜຶ່ງເນາະ ທີ່ວ່າທາງທີມງານ ຫຼືວ່າທາງສາວໜູນາໄດ້ພາກັນທ່ຽວເຂົ້າໄປບ້ານນ້ອງເພິ່ນພີ່ນ້ອງເອີຍ. ເນື່ອງຈາກວ່າເສັ້ນທາງໄປກະ ໂອ້ ພີ່ນ້ອງເອີຍ ບໍ່ໃຫ້ເວົ້າເລີຍ ໂຄດວ່າຄວາມລຳບາກເນາະ ທີ່ວ່າມີກ້ອນຫີນລະກຸບລະກັບພີ່ນ້ອງເອີຍ ຕາມທາງ. ລ່າສຸດມື້ວານນີ້ຄືຝົນຕົກພີ່ນ້ອງເອີຍ ທາງເປ່ເພ ພາໃຫ້ການສັນຈອນໄປມາກະຍາກພີ່ນ້ອງເອີຍ. ລ່າສຸດກະຄືວ່າລົດສາວໜູນາພີ່ນ້ອງເອີຍເນາະ ທີ່ວ່າໃຊ້ທ່ຽວໄປຖ່າຍຄລິບ ຫຼືວ່າໄປອັບເດດນ້ອງໆເພິ່ນມື້ນີ້ເນາະ. ກະໂອເຄພີ່ນ້ອງເອີຍ ມື້ນີ້ກະຫັນໜ້າຫັນຕາມາທາງພີ້ກ່ອນເນາະ. ກາບທັກທາຍສະບາຍດີເດີເນາະ ພໍ່ໆແມ່ໆ ຜູ້ໃຫຍ່ໃຈບຸນທຸກທ່ານເນາະ ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາ ຄືເກົ່າຄືເດີມພີ່ນ້ອງເອີຍ ມື້ນີ້ເນາະ. ເວົ້າມາແລ້ວກະທໍ້ໃຈພີ່ນ້ອງເອີຍ ສະພາບລົດມື້ນີ້ ກຳລັງວ່າຊິອອກເດີນທາງພີ່ນ້ອງເອີຍ ແຕ່ມາເບິ່ງສະພາບການມື້ນີ້ ລີນປູມອອກມາເຕັມທີ່ ບັດນີ້ບໍ່ຮູ້ວ່າເປັນຈັ່ງໃດເນາະ ສົກຂາດບໍ່ ຫຼືວ່າແນວໃດກໍບໍ່ຮູ້ພີ່ນ້ອງເອີຍ. ອັນນີ້ກະຂາດເບິດ ອັນນີ້ກະເພພີ່ນ້ອງເອີຍ. ລ່າສຸດຄືໂຕນີ້ແຫຼະທີ່ວ່າເສຍຫາຍແຮງ. ສົກລົດພີ່ນ້ອງເອີຍ ມັນອີ່ຫຍັງແຫຼະ ມັນແຕກບໍ່ ອອກເບິດພີ່ນ້ອງເອີຍ ລີນປູມເບິ່ງ ຈະໄດ້ຊິໄປຕໍ່ໄດ້ບັດນີ້ ຊິໄປຕໍ່ບໍ່ ຫຼືວ່າພໍສ່ຳນີ້ເນາະພີ່ນ້ອງເອີຍ. ບໍ່ຄຸ້ມຄ່າເນາະ ຖ້າຊິປຽບທຽບກະພີ່ນ້ອງເອີຍ ແຕ່ກະຍ້ອນວ່າໃຈມັກຮັກ ຢາກຊ່ວຍເຫຼືອຜູ້ທີ່ດ້ອຍກວ່າ ຜູ້ທີ່ວ່າເພິ່ນທຸກຍາກກວ່າພີ່ນ້ອງເອີຍ. ແຕ່ເຈົ້າຂອງຕອນນີ້ຄືອຸປະສັກມາເຕັມພີ່ນ້ອງເອີຍ ບໍ່ຮູ້ວ່າຊິເບິດເທົ່າໃດ. ແປ້ງລົດນີ້ກະຄິດມາແລ້ວກະທໍ້ໃຈພີ່ນ້ອງເອີຍ. ຫາເງິນວ່າຍາກເນາະ. ທາງໜ້ານີ້ກະອັນນັ້ນເບິດເດ້ນີ້ພີ່ນ້ອງເອີຍ ພຸ້ນໆ ຫຼາວເບິດເນາະ. ແຕ່ກະບໍ່ມີບັນຫາປານໃດພີ່ນ້ອງເອີຍ ແຕ່ທີ່ໜັກໆກະຄືແຕກໝົດພີ່ນ້ອງເອີຍ. ຈະໄດ້ຊິໄດ້ໄປຖ່າຍຄລິບມື້ນີ້ ເບິດເລີຍພີ່ນ້ອງເອີຍ. ງົບຊິແປງກໍບໍ່ມີ ບັດນີ້ຈະໄດ້ຊິໄດ້ໄປຫານ້ອງໆເພິ່ນ. ອຸປະສັກບັດນີ້ ຈິດໃຈຢາກໄປຫານ້ອງເພິ່ນພີ່ນ້ອງເອີຍ ມື້ນີ້ ເອົາລົດອອກມາຄັກແນ່ເນາະ ວ່າຊິໄປພີ່ນ້ອງເອີຍ. ມາເບິ່ງ ບໍ່ກ້າສ່ຽງເອົາໄປພີ່ນ້ອງເອີຍ ເພາະວ່າເສັ້ນທາງໄປກະເປ່ເພແຮງ. ຫີນຫຼາຍ ເວລາທີ່ວ່າຂັບລົດໄປກໍໄດ້ ທໍ້ໃຈຕອນນີ້ພີ່ນ້ອງເອີຍ. ບໍ່ຮູ້ວ່າຊິເຮັດຈັ່ງໃດຕໍ່ ຊິເດີນຈັ່ງໃດຕໍ່ບັດນີ້. ເຂົ້າຮ້ານເພິ່ນກໍຈັກເພິ່ນຊິເອົານຳເທົ່າໃດ. ມັນປູມອອກມາເລີຍແບບນີ້ນີ້ ຫຼືວ່າມີທິດທາງປ່ຽນ ມີທິດທາງແກ້ບໍ່ ຫຼືວ່າຈັ່ງໃດ? ຄັນວ່າເຮົາຊິໄປປ່ຽນສົກໃໝ່ ເອົາອອກເບິດສົກໂຕນີ້ ແລ້ວຊື້ສົກໃໝ່ໃສ່ ກະບໍ່ຮູ້ວ່າຕອນນີ້ລາຄາເພິ່ນຊິຕົກຢູ່ເທົ່າໃດແລ້ວເນາະ. ແຕ່ກ່ອນຍັງ ທາງທີມງານເພິ່ນວ່າຄືທາງເພິ່ນປະກອບສ່ວນ ແບບວ່າເພິ່ນສ້ອມແປງໃຫ້ເລີຍຫັ້ນນະ ເພິ່ນປ່ຽນໃຫ້ກັບລາຄາສົກເລີຍ ກະຄືທາງທີມງານວ່າ 500,000 ບໍ ກະບໍ່ແນ່ນອນພີ່ນ້ອງເອີຍ ເພາະວ່າກະບໍ່ໄດ້ໄປຖາມທາງຮ້ານເພິ່ນເນາະ ບໍ່ທັນໄດ້ອອກໄປເທື່ອພີ່ນ້ອງເອີຍ ເພາະວ່າຄັນອອກໄປເຮົາກໍຕ້ອງມີງົບເນາະ ບໍ່ມີງົບກໍເລີຍວ່າບໍ່ໄດ້ອອກໄປພີ່ນ້ອງເອີຍ ຊິໄດ້ຈອດປະໄວ້ ກະຊິບໍ່ໄດ້ອອກໄປຖ່າຍຄລິບທາງຂ້າງນອກເນາະຊ່ວງນີ້ ຈົນວ່າ ຄັນວ່າມີລົດກໍແມ່ນຊິໄດ້ເຂົ້າໄປຫາທາງນ້ອງໆເພິ່ນພີ່ນ້ອງເອີຍ. ຖ້າບໍ່ມີງົບ ຫຼືວ່າບໍ່ມີລົດ ກໍແມ່ນບໍ່ໄດ້ເຂົ້າໄປອັບເດດເນາະ. ແຕ່ກໍຈັກຊິເດີນຈັ່ງໃດຕໍ່ພີ່ນ້ອງເອີຍ ຄິດມາແລ້ວກໍທໍ້ໃຈ ການເສຍຫາຍໃນຄັ້ງນີ້ເນາະ. ຈັກຊິເອົາງົບມາແຕ່ໃສບັດນີ້. ຄັນວ່າເຮົາໄປຖ່າຍຄລິບເນາະ ແຕ່ລະງວດແຕ່ລະເທື່ອ ຍອດວິວກະແຕກບໍ່ຮອດຫຼັກພັນ ບໍ່ຮອດຫຼັກໝື່ນພີ່ນ້ອງເອີຍ. ລາຍໄດ້ເຮົາກະບໍ່ຫຼາຍ ແຖມສາວໜູນາກະບໍ່ທັນໄດ້ໄດ້ເງິນເດືອນເທື່ອພີ່ນ້ອງເອີຍ ຍັງເກັບຫຼຽນຢູ່ເນາະຊ່ວງນີ້. ແຕ່ກະຊິສູ້ເຕັມທີ່ພີ່ນ້ອງເອີຍ. ຖ້າວ່າມີລົດທາງທີມງານແດ່ ກະບາງທີກະຊິໄດ້ຕິດລົດໄປທາງນຳທີມງານ ກະຊິໄດ້ເບິ່ງຕົວຈິງພີ່ນ້ອງເອີຍ. ຖ້າທີມງານບໍ່ມີກະຄືຊິໄດ້ໂຈະເນາະ ຊິບໍ່ໄດ້ໄປຫາທາງນ້ອງໆເພິ່ນພີ່ນ້ອງເອີຍ. ເມື່ອຍ ການແບບນີ້ແລ້ວກະເສົ້າ ບໍ່ຄິດບໍ່ຝັນເດ້ນີ້ພີ່ນ້ອງເອີຍ ວ່າຊິເຈີກັບເຈົ້າຂອງແບບນີ້ເນາະ. ເພາະວ່າສະພາບລົດນີ້ກະ ທີແລກອ້າຍເພິ່ນກໍມີແຕ່ໃຊ້ທ່ຽວໄປການພີ່ນ້ອງເອີຍ. ຊື້ມານີ້ກໍບໍ່ແມ່ນລະດັບ 10 ປາຍກວ່າປີແລ້ວບໍ ໜ້າຊິປະມານນັ້ນພີ່ນ້ອງເອີຍ ເທົ່າທີ່ຈຳໄດ້ເນາະ. ແຕ່ມາປີນີ້ ດັນມາສໍ້ ສົກດິນແຕກສະອອກເບິດເລີຍພີ່ນ້ອງເອີຍ. ກຸ້ມໃຈພີ່ນ້ອງເອີຍ. ຄັນມີງົບມີເງິນກໍໄຄແດ່ຢູ່ເນາະ. ມາໄລ່ໃສ່ສະພາບການ ຄ່າໃຊ້ຈ່າຍຊຸມື້ນີ້ກໍເນາະ ຈັກຊິຖືກຢູ່ເທົ່າໃດພີ່ນ້ອງເອີຍ. ເພາະວ່າທິດໜຶ່ງທີ່ວ່າເຮົາທ່ຽວ ທີແລກກະແປກຢູ່ພີ່ນ້ອງເອີຍ ເພາະວ່າ ແຕ່ວ່າສາວໜູນາກໍບໍ່ໄດ້ເຊັກເບິ່ງເນາະ. ມາຈອດລົດນະ ຈອດລົດໄວ້ຢູ່ໜ້າເຮືອນນ້ອງເພິ່ນນີ້ແຫຼະ ເຮືອນນ້ອງພິນເນາະ ຈຸດທີ່ວ່າໄປຖ່າຍຄລິບນີ້ແຫຼະພີ່ນ້ອງເອີຍ. ແຕ່ມາເຫັນລີນຍ້ອຍລົງໃນລຸ່ມຫັ້ນ ກະບໍ່ໄດ້ສັງເກດ ຄິດວ່າລີນແຖວໝູ່ນັ້ນແຫຼະ ເລີຍບໍ່ໄດ້ເບິ່ງພີ່ນ້ອງເອີຍ. ຈົນວ່າມາໃນເຮືອນ ມາຈອດໄວ້ໃນເຮືອນອີກ ກະມາແນມເບິ່ງ ອ້າວ ລີນມາແຕ່ໃສອີກ ເຫ່ຍລົງມາ. ບັດມາສັງເກດເບິ່ງບາດນີ້ເນາະ ມື້ວານນີ້ພີ່ນ້ອງເອີຍ ມາເຫັນ ແຕ່ກະບືນໄປມື້ວານນີ້ ເພາະວ່າມັນກະບໍ່ເຖິງຂັ້ນຮຸນແຮງນະມື້ວານນີ້. ກໍພໍວ່າໄປໄດ້ມາໄດ້ພີ່ນ້ອງເອີຍ ແຕ່ມາເຈີມື້ນີ້ໜັກຂຶ້ນກວ່າເກົ່າ ເພາະວ່າເສັ້ນທາງເດ້ ລະກຸບລະກັບ ຫີນຫຼາຍ. ກຸ້ມໃຈ ບັດນີ້ທາງນ້ອງເພິ່ນກໍຢາກໄປ ນັດກັບນ້ອງເພິ່ນຢູ່ໄດ໋ວ່າມື້ນີ້ຊິເຂົ້າໄປອີກ ນັດກັບຊ່າງພ້ອມອີກເນາະ. ເພາະວ່າຊ່າງເພິ່ນກໍກຳລັງວ່າຊິກໍ່ຫ້ອງນ້ຳ ກໍ່ໝ່ອງອ່າງທີ່ວ່າປອກວິດ ນ້ອງຈັນທະນາ ຊ່າງເພິ່ນກໍນັດວ່າ 8 9 ໂມງ ເພິ່ນຈັ່ງຊິລົງມືເຮັດ ເພາະວ່າທາງທີມງານວ່າ ຖາມເພິ່ນເນາະ ມື້ວານນີ້ເພິ່ນວ່າ ເພາະວ່າມັນຍັງແຕ່ກໍ່ປອກວິດກັບໃສ່ທໍ່ ວຽກຂອງຊ່າງເພິ່ນມື້ນີ້ເນາະ ທາງຫ້ອງນ້ຳນ້ອງຈັນທະນາກະ ແຕ່ວ່າທາງສາວໜູນາກໍບໍ່ຮູ້ວ່າຊິໄດ້ເຂົ້າໄປຫານ້ອງເພິ່ນຫຼືບໍ່ ພີ່ນ້ອງເອີຍ ມື້ນີ້ ເພາະວ່າລົດພັງ ລົດເພເນາະ ຄັນໄປຕໍ່ກະບໍ່ກ້າສ່ຽງ ພີ່ນ້ອງເອີຍ ຢ້ານມັນຊິເບິດຫຼາຍກວ່ານີ້ເນາະ ແຮງບໍ່ມີງົບອີກ ພີ່ນ້ອງເອີຍ ກໍເລີຍວ່າມື້ນີ້ຊິໄດ້ຢຸດເນາະ ຄັນວ່າມີລົດທາງທີມງານເພິ່ນກະບາງທີກໍຊິໄດ້ເຂົ້າໄປ ແຕ່ລົດສາວໜູນານີ້ໃຊ້ງານບໍ່ໄດ້ເລີຍ ພີ່ນ້ອງເອີຍ ກຸ້ມໃຈ ພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ສາວໜູນາແດ່ເດີເນາະ. ທຸກການເດີນທາງເນາະ ຍ່ອມມີອຸປະສັກ ພີ່ນ້ອງເອີຍ. ຍອດວິວກໍບໍ່ພຸ້ງ ເງິນເດືອນກໍບໍ່ທັນໄດ້ມີ ແຖມລົດອີກກໍມາເພ ມີແຕ່ແນວປະກອບບາດນີ້. ຊິເຮັດຈັ່ງໃດບາດນີ້ ບໍ່ຮູ້ວ່າຊິເດີນຕໍ່ ຫຼືວ່າຊິຈັ່ງໃດ ພີ່ນ້ອງເອີຍ ເສົ້າໃຈເນາະ ເຈີບັນຫາຈັ່ງຊີ້ ເມື່ອຍໃຈ ພີ່ນ້ອງເອີຍ ຍັງຊິໄດ້ຖາມທາງອ້າຍບ່າວອານົງກ່ອນວ່າຊິເບິດເທົ່າໃດ ເພາະວ່າອ້າຍເພິ່ນກະເປັນຊ່າງແດ່ ພີ່ນ້ອງເອີຍ ຢາກຮູ້ຂໍ້ມູນລະອຽດວ່າມັນຊິຖືກຢູ່ເທົ່າໃດເທົ່າໃດນະ ເພາະວ່າຕິດໜີ້ໄດ້ກະຢາກຕິດໜີ້ທາງຮ້ານເຂົາເນາະ ມີເງິນຈັ່ງຊິໄດ້ເອົາໄປໃຊ້ໜີ້ ພີ່ນ້ອງເອີຍ ພໍໄດ້ເອົາມາປ່ຽນໂຊກກ່ອນ ພໍໄດ້ອອກເດີນທາງໄປຫານ້ອງໆເພິ່ນເນາະ ແລ້ວກໍໄປຊ່ວຍເຫຼືອຜູ້ທີ່ທຸກຍາກ ພີ່ນ້ອງເອີຍ. ຄັນວ່າບໍ່ແພງກະຊິໄດ້ຕິດເພິ່ນກ່ອນ ພີ່ນ້ອງເອີຍ ພຸ້ນແຫຼະ ຊາມຊາເນາະ ຫາເງິນໄດ້ຈັ່ງຊິໄດ້ໃຫ້ເພິ່ນ ຍັງຊິຖາມທາງຮ້ານເພິ່ນອີກຄັ້ງ ພີ່ນ້ອງເອີຍ. ຄັນຮ້ານເພິ່ນໃຫ້ຕິດເນາະ ຄັນຮ້ານເພິ່ນບໍ່ໃຫ້ຕິດກະຈຳເປັນໄດ້ຈອດລົດປະໄວ້ ພີ່ນ້ອງເອີຍ ກໍຊິບໍ່ໄດ້ເດີນທາງໄປໄກເນາະຊ່ວງນີ້ ເພາະວ່າລົດພັງ ພີ່ນ້ອງເອີຍ ລົດເພແຮງ ຄິດມາແລ້ວກໍທໍ້ກັບບັນຫາຊີວິດ ມີແຕ່ອຸປະສັກ ພີ່ນ້ອງເອີຍ. ການເດີນທາງມື້ນີ້ເນາະ ສະພາບຝົນມື້ນີ້ກຶບ ບໍ່ຮູ້ວ່າຊິຕົກຈັກໂມງມື້ນີ້ ແຕ່ກະຄືຊິຕົກ ພີ່ນ້ອງເອີຍ ເພາະວ່າອາກາດຄ້າຍຄືຝົນຊິລິນຢູ່. ກຸ້ມໃຈ ພີ່ນ້ອງເອີຍ ມື້ນີ້ຈັກຊິເດີນຈັ່ງໃດ ບາດນີ້ຈັກຊິເຮັດຈັ່ງໃດ ເພາະວ່າເປັນຜູ້ຍິງແດ່ ພີ່ນ້ອງເອີຍ ການສ້ອມແປງກະບໍ່ຄ່ອຍຮູ້ປານໃດ ບໍ່ທັນມີປະສົບການປານໃດ ຂະໜາດວ່າຂັບລົດກະຍັງໃຫ້ບ່າວມິກຂັບ ພີ່ນ້ອງເອີຍ ສາວໜູນາ ຄັນໄປແບບທາງໄກກະບໍ່ຊຳນານໃນເສັ້ນທາງ ກໍເລີຍໃຫ້ແຕ່ທາງບ່າວມິກເພິ່ນຂັບລົດໃຫ້ ພີ່ນ້ອງເອີຍ. ແຕ່ມາມື້ນີ້ລົດມີບັນຫາ ກະບໍ່ຮູ້ວ່າຊິໄດ້ໄປນຳກັນກັບທີມງານຫຼືບໍ່ມື້ນີ້ ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດບັດນີ້ ເມື່ອຍໃຈກັບຊີວິດເນາະ. ອຸປະກອນ ຢ້ານຝົນຕົກລັດທາງເລີຍກຽມເສື້ອກັນຝົນ ພີ່ນ້ອງເອີຍ. ຄິດວ່າຊິໄດ້ອອກໄປຂ້າງນອກເນາະ ໄປຫານ້ອງໆເພິ່ນ ພີ່ນ້ອງເອີຍ ແຕ່ກະບໍ່ໄດ້ອອກໄປເທື່ອເນາະ ເນື່ອງຈາກວ່າ ຄືວ່າແຫຼະ ລົດສາວໜູນາເພ ພີ່ນ້ອງເອີຍ. ເຈາະໃຈຕອນນີ້ເນາະ ຈັກຊິເຮັດຈັ່ງໃດບັດນີ້. ສະພາບຟ້າຝົນຕອນນີ້ ຍ້ອຍປົກປັກປົກປັກຢູ່. ໂອ້ ຕົ້ນດອກແກ້ວສາວໜູນາໃຫຍ່ເລີຍ ພີ່ນ້ອງເອີຍ. ເຈົ້າຂອງອອກທ່ຽວໄປແຕ່ຂ້າງນອກເນາະ ເລີຍບໍ່ໄດ້ສັງເກດ ພີ່ນ້ອງເອີຍ. ມາມື້ນີ້ດອກແກ້ວສູງຂຶ້ນແລ້ວເນາະ. ກະບໍ່ຮູ້ວ່າດອກແກ້ວປົກກະຕິແລ້ວເພິ່ນຊິໃຫຍ່ສູງສຸດເພິ່ນຊິສ່ຳໃດ ພີ່ນ້ອງເອີຍ ເພາະວ່າສາວໜູນາກະບໍ່ໄດ້ຍ້າຍອອກໄປຂ້າງນອກນະ ປະໄວ້ແຕ່ຢູ່ທາງນີ້ ບໍ່ຮູ້ວ່າຊິຖືກກັບຊາຍຄາຫຼືບໍ່ເນາະ. ກະຂໍຄຳແນະນຳດີໆເດີເນາະ ນຳພີ່ໆຜູ້ໃຫຍ່ໃຈບຸນ ແລະ FC ທຸກທ່ານເນາະ ກັບລົດສາວໜູນາ ພີ່ນ້ອງເອີຍ ເບິດສະພາບ. ຖ້າຂີ່ໄປແບບໃກ້ໆ ຄືແຖວນີ້ນີ້ກະຊິກ້າສ່ຽງຢູ່ ພີ່ນ້ອງເອີຍ ຖ້າເສັ້ນທາງດີ ເພາະວ່າມັນເປັນກັບສົກໝົດເດ້ ຢ້ານເວລາທີ່ວ່າເຮົາຂີ່ລົດໄປໄກຫັ້ນນະ ເພາະວ່າເສັ້ນທາງໄປບ້ານນ້ອງເພິ່ນກະຫີນຫຼາຍ. ຢ້ານເວລາທີ່ວ່າມັນດອນ ຢ້ານທີ່ວ່າມັນຂາດນີ້ນະ ຊິຂາດແລ້ວມັນຫຼຸດອອກມາ ມີຄວາມສ່ຽງ ກໍເລີຍວ່າຊິບໍ່ໄດ້ເອົາລົດສາວໜູນາໄປ ພີ່ນ້ອງເອີຍ. ກະບໍ່ຮູ້ວ່າຊິເດີນຈັ່ງໃດບັດນີ້ ເມື່ອຍທໍ້ແຮງ ພີ່ນ້ອງເອີຍ. ເພາະວ່າຊ່ວງນີ້ກະຄ່າໃຊ້ຈ່າຍໃນເຮືອນກະມີຫຼາຍ ພີ່ນ້ອງເອີຍ ເພາະວ່າຍັງສົ່ງອ້າຍເພິ່ນຮຽນຢູ່ເນາະ. ຍັງໄປຮຽນຕໍ່ ພີ່ນ້ອງເອີຍ ເລີຍວ່າບໍ່ມີເງິນແດ່. ມີກະຈັກຊິເຮັດຈັ່ງໃດ ພີ່ນ້ອງເອີຍ. ກະຊິໄດ້ແຈ້ງ FC ເລີຍເດີເນາະ ມື້ນີ້ບໍ່ໄດ້ເຂົ້າໄປຫາທາງນ້ອງໆເພິ່ນ ພີ່ນ້ອງເອີຍ. ຍັງເຊັກເບິ່ງລົດກ່ອນ ເຊັກເບິ່ງສະພາບລົດລາງກ່ອນ ພີ່ນ້ອງເອີຍ. ຖ້າມີງົບ ຫຼືວ່າແປງແລ້ວເນາະ ຈັ່ງຊິໄດ້ເຂົ້າໄປຫານ້ອງໆເພິ່ນອີກຄັ້ງ ພີ່ນ້ອງເອີຍ. ກ່ອນອື່ນສາວໜູນາກະກາບຂໍໂທດຂໍອະໄພ FC ຫຼາຍໆເດີເນາະ ທີ່ວ່າລໍຖ້າເບິ່ງການເຄື່ອນໄຫວຂອງຫ້ອງນ້ຳນ້ອງຈັນທະນາເນາະ ກັບບ້ານນ້ອງພິນ ພີ່ນ້ອງເອີຍ. ຕອນນີ້ ຖ້າໄດ້ເຂົ້າໄປກະຈັ່ງຊິໄດ້ພໍ້ກັນ ພີ່ນ້ອງເອີຍເນາະ. ຈັ່ງຊິໄດ້ເຫັນ ກະຍັງຊິລໍຖ້າເບິ່ງທາງທີມງານອີກເນາະ ເພາະວ່າຕອນນີ້ກະບໍ່ທັນໄດ້ເຫັນທີມງານເພິ່ນມາເນາະ. ກະບໍ່ຮູ້ວ່າທີມງານເພິ່ນຊິໄປທາງໃດແດ່ມື້ນີ້. ຈັ່ງໃດກະຝາກເປັນກຳລັງຈິດກຳລັງໃຈໃຫ້ສາວໜູນາແດ່ເດີເນາະ FC ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານ. ໂອເຄເນາະ ກະຊິໄດ້ຈົບຄລິບໄວ້ພຽງສ່ຳນີ້ເລີຍເດີເນາະ. ກ່ອນອື່ນກະສາວໜູນາກາບຂອບມົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານ ແລະ FC ສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈສາວໜູນາມາແຕ່ຕົ້ນຈົນຈົບເນາະ. ທຸກການເຄື່ອນໄຫວຂອງສາວໜູນາ ສາວໜູນາກໍຂໍອວຍໄຊໃຫ້ພອນ ໃຫ້ພໍ່ໆແມ່ໆ FC ທຸກທ່ານເນາະ ແລະກໍຜູ້ໃຫຍ່ໃຈບຸນສູ່ຄູ່ສູ່ຄົນ ຈົ່ງມີແຕ່ຄວາມສຸກກາຍສະບາຍໃຈເດີເນາະ. ການເງິນການງານກໍຂໍໃຫ້ເຮັງໆປັງໆ ສຸຂະພາບຮ່າງກາຍຂໍໃຫ້ແຂງແຮງ ນຶກຄິດປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາເດີເນາະ. ໂອເຄ ສຳລັບຄລິບນີ້ສາວໜູນາກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີເນາະ. ພົບພໍ້ກັນຄລິບຕໍ່ໄປ ພີ່ນ້ອງເອີຍ. ສຳລັບຄລິບນີ້ສາວໜູນາຂໍກ່າວຄຳວ່າ ສະບາຍດີ ບາຍບາຍ.